ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ມື້ນີ້ຂ້າພະເຈົ້າຢາກຈະມາແລກປ່ຽນກ່ຽວກັບຄວາມຄິດຄວາມເຫັນໃນກໍລະນີທີ່ແຮງງານລາວທີ່ໄປອອກແຮງງານຢູ່ປະເທດໄທ ແລະ ຖືກກ່າວຫາວ່າໄປຍາດແຍ່ງອາຊີບຂອງຄົນໄທ ແລະ ທີ່ສຳຄັນ ມັນມີຜູ້ຍິງຄົນໄທຄົນໜຶ່ງນັ້ນ ໄດ້ອອກມາຕໍ່ຕ້ານ, ໄດ້ອອກມາເຄື່ອນໄຫວ, ໄດ້ອອກມາສືບ, ໄດ້ອອກມາຕິດຕາມ ແລະ ກໍກ່າວຫາໃຫ້ແຮງງານ ບໍ່ວ່າຈະເປັນຈາກປະເທດກຳປູເຈຍ, ປະເທດພະມ້າ ແລະ ກໍຈາກປະເທດລາວນັ້ນ ໄປຍາດແຍ່ງອາຊີບຂອງຄົນໄທ, ເຮັດໃຫ້ຄົນໄທນັ້ນບໍ່ມີວຽກເຮັດງານທຳ. ແລະ ທີ່ສຳຄັນໃນກໍລະນີດັ່ງກ່າວນີ້, ນາງຄົນນີ້ກໍໄດ້ໃຊ້ຄຳເວົ້າໃນລັກສະນະນາບຂູ່ຕ່າງໆນານາ ຕໍ່ແຮງງານຕ່າງປະເທດ, ໂດຍສະເພາະແມ່ນຕໍ່ແຮງງານລາວ ທີ່ລາວໄດ້ກ່າວຫາວ່າ ແຮງງານລາວພວກນີ້ໄດ້ເຂົ້າໄປຍາດອາຊີບຂອງຄົນໄທ. ແຕ່ຂ້າພະເຈົ້າເອງກໍບໍ່ຮູ້ວ່າແຮງງານລາວຄົນນີ້ນັ້ນ ລາວໄປແຍ່ງອາຊີບ ຫຼືວ່າຍາດອາຊີບປະເພດໃດຂອງຄົນໄທ. ທີ່ສຳຄັນລາວຍັງບໍ່ໄດ້ຖາມໜ້າຖາມຫຼັງວ່າ ໃນກໍລະນີທີ່ຄົນລາວມາຂາຍ ຫຼືວ່າມາເຮັດອາຊີບນີ້ນັ້ນ ແມ່ນໄດ້ຮັບການອະນຸຍາດຈາກທາງການໄທ ຫຼື ຈາກຄອບຄົວຂອງຄົນໄທທີ່ລາວໄປຢູ່ນຳຫຼືບໍ່ ຫຼື ລາວອາດຈະເປັນລູກຈ້າງຂອງຄອບຄົວທີ່ລາວໄປຢູ່ນຳກໍເປັນໄປໄດ້. ແຕ່ນາງຄົນນີ້ກໍບໍ່ໄດ້ສົນຫ້າສົນສິບ, ລາວພຽງແຕ່ບອກໃຫ້ແຮງງານລາວຄົນນີ້ຢຸດຕິການຄ້າຂາຍ. ພ້ອມກັນນັ້ນ ລາວກໍຍັງໄດ້ຖາມຫາທີ່ຢູ່ ແລະ ກໍສັ່ງໃຫ້ຢຸດຕິທັນທີ. ອັນນັ້ນຄືສິ່ງທີ່ລາວໄດ້ເວົ້າອອກມາໃນວິດີໂອດັ່ງກ່າວ. ທັງໆທີ່ຄວາມເປັນຈິງແລ້ວ ອາຊີບທີ່ຈະໄປສຳຫຼວດກວດກາ ຫຼືວ່າໄປສັ່ງໃຫ້ແຮງງານປະເທດຕ່າງໆ ຢຸດຕິການຍາດແຍ່ງອາຊີບຂອງຄົນໄທນັ້ນ ຈະຕ້ອງເປັນເຈົ້າໜ້າທີ່ທີ່ກ່ຽວຂ້ອງ, ໂດຍສະເພາະແມ່ນພວກ ຕມ ຫຼືວ່າພວກກົມແຮງງານເປັນຕົ້ນ. ອັນນີ້ຕາມຄວາມເຂົ້າໃຈຂອງຂ້າພະເຈົ້າ. ມັນບໍ່ແມ່ນໜ້າທີ່ຂອງລາວແມ້ແຕ່ໜ້ອຍດຽວ. ຫຼືຖ້າໃນກໍລະນີທີ່ລາວຢາກຊ່ວຍເຫຼືອ ຫຼືວ່າເປັນຫູເປັນຕາໃຫ້ກັບເຈົ້າໜ້າທີ່ນັ້ນ ມັນກໍມີຄວາມເປັນໄປໄດ້, ແຕ່ລາວຕ້ອງໄດ້ແຈ້ງເຈົ້າໜ້າທີ່ຕຳຫຼວດໃຫ້ມາກວດກາ ແລະ ກໍປັບໃໝ ຫຼືວ່າສັ່ງໃຫ້ຢຸດຕິແຮງງານພວກນີ້ ຢຸດຕິການຄ້າຂາຍທີ່ເປັນການຍາດແຍ່ງອາຊີບຂອງຄົນໄທ. ອັນນີ້ຂ້າພະເຈົ້າຄິດວ່າມັນໜ້າຈະເປັນວິທີທີ່ຖືກຕ້ອງ ແລະ ກໍດີທີ່ສຸດ ແລະ ລາວກໍຈະບໍ່ໄດ້ຖືກວິພາກວິຈານ ຫຼືວ່າຖືກກ່າວປະນາມຈາກສັງຄົມ. ເຖິງແມ່ນວ່າສິ່ງທີ່ລາວເຮັດນັ້ນ ມັນເປັນການປົກປ້ອງປະເທດໄທ ແລະ ກໍເປັນການປະຕິບັດຕາມກົດໝາຍກໍຕາມ, ອັນນັ້ນຄືສິ່ງທີ່ມັນຄວນຈະເປັນ. ແລະ ທີ່ສຳຄັນ ການທີ່ລາວໄດ້ອອກມາເວົ້າໃນລັກສະນະແບບນີ້ ມັນສະແດງໃຫ້ພວກເຮົາເຫັນເຖິງວ່າ ການປະຕິບັດກົດໝາຍຂອງປະເທດໄທນັ້ນ ມັນກໍບໍ່ໄດ້ມີຄວາມສະເໝີພາບ ແລະ ກໍບໍ່ໄດ້ເປັນມາດຕະຖານດຽວ. ເພາະພວກທີ່ເຂົ້າໄປປະກອບອາຊີບຢູ່ໃນປະເທດໄທນັ້ນ ມັນກໍມີຫຼາຍສັນຊາດດ້ວຍກັນ, ເຊິ່ງມັນກໍມີທັງຈາກຢູໂຣບ, ຈາກອາຟຣິກາ, ຈາກທະວີບອາເຊຍ, ປະເທດອື່ນໆນັ້ນກໍມີ, ບໍ່ສະເພາະແຕ່ປະເທດພະມ້າ, ປະເທດກຳປູເຈຍ, ປະເທດລາວ ສາມປະເທດເທົ່ານັ້ນ, ແຕ່ມັນມີຫຼາກຫຼາຍ, ໂດຍສະເພາະແມ່ນຢູ່ແຖວພູເກັດ, ຢູ່ແຖວພັດທະຍາ. ຄົນຢູໂຣບທີ່ມາຍາດແຍ່ງອາຊີບຂອງປະເທດໄທນັ້ນກໍມີຫຼາຍ, ຄົນຈີນທີ່ມາຍາດແຍ່ງອາຊີບຂອງປະເທດໄທ ແລະ ຍາດແຍ່ງອາຊີບຄົນໄທນັ້ນກໍມີຫຼາຍ. ແຕ່ນາງຄົນນີ້ກັບເລືອກທີ່ຈະເມີນເສີຍ, ດັນກັບມາຈະເອົາຜິດແຕ່ແຮງງານສາມປະເທດ, ບໍ່ວ່າຈະເປັນພະມ້າ, ເປັນກຳປູເຈຍ, ທັງໆທີ່ລະຫວ່າງລາວກັບໄທນັ້ນ ຕ່າງກໍມີການເພິ່ງພາອາໄສກັນໄປມາໂດຍຕະຫຼອດ. ແຕ່ໃນກໍລະນີທີ່ນາງຄົນນີ້ໄດ້ສະແດງອອກມານັ້ນ ເໝືອນກັບວ່າລາວກັບໄທນັ້ນບໍ່ເຄີຍເພິ່ງພາອາໄສກັນ. ແລະ ທີ່ສຳຄັນ ຂ້າພະເຈົ້າກໍຢາກຝາກໄປເຖິງແຮງງານລາວທີ່ໄປອອກແຮງງານຢູ່ປະເທດໄທນັ້ນ, ຖ້າຫາກວ່າໄດ້ເບິ່ງໄດ້ເຫັນວິດີໂອນີ້ແລ້ວ ກໍຄວນຄິດພິຈາລະນາວ່າພວກທ່ານຄວນປະຕິບັດໂຕແນວໃດ ແລະ ມັນແມ່ນແທ້ບໍ່ວ່າທີ່ປະເທດລາວຂອງພວກເຮົານັ້ນ ມັນບໍ່ມີວຽກເຮັດ, ບໍ່ມີງານທຳ, ຖ້າບໍ່ໄດ້ໄປອອກແຮງງານຢູ່ປະເທດໄທນັ້ນ ພວກເຮົາຈະອົດຕາຍ. ເພາະໃນໄລຍະຜ່ານມານັ້ນ ນັບຕັ້ງແຕ່ສະໄໝພໍ່ສະໄໝແມ່ຂອງພວກເຮົານັ້ນ ກໍບໍ່ໄດ້ໄປອອກແຮງງານຢູ່ປະເທດໄທ, ແຕ່ເປັນຫຍັງພວກເຮົາຍັງສາມາດເກີດໄດ້ໃຫຍ່ມາ ແລະ ກໍຍັງສາມາດຢູ່ລອດໄດ້ເຖິງທຸກວັນນີ້? ພວກເຮົາບໍ່ໄດ້ໄປຂາຍສິນຄ້າ, ບໍ່ໄດ້ໄປຕຳບັກຫຸ່ງຂາຍຢູ່ໃນປະເທດໄທ, ແຕ່ວ່າພວກເຮົາກໍຍັງສາມາດໃຫຍ່ມາໄດ້, ຍັງສາມາດສ້າງສາປະເທດຂອງຕົນເອງໃຫ້ຈະເລີນເຕີບໂຕ ແລະ ກໍຍັງສາມາດພັດທະນາໃຫ້ກ້າວໜ້າມາໄດ້ເຖິງປັດຈຸບັນນີ້. ອັນນັ້ນພວກເຮົາຄວນຄິດ. ນອກຈາກຈະມີຄົນໄທຈຳນວນໜຶ່ງຕັ້ງກຸ່ມຂຶ້ນມາເພື່ອລ່າແຮງງານຂອງປະເທດເພື່ອນບ້ານ, ໂດຍສະເພາະແມ່ນລ່າແຮງງານທີ່ເຂົ້າມາຈາກປະເທດກຳປູເຈຍ, ປະເທດລາວ, ປະເທດພະມ້າ ແລະ ກໍປະເທດຫວຽດນາມ ແລະ ໃນກໍລະນີດັ່ງກ່າວນັ້ນ ກໍເກີດມີການທຳຮ້າຍຮ່າງກາຍ, ໂດຍສະເພາະແມ່ນໃນກໍລະນີເກີດມີຂໍ້ຂັດແຍ່ງກັນລະຫວ່າງໄທກັບກຳປູເຈຍນັ້ນ. ພວກກຸ່ມຄົນໄທກໍໄດ້ມີການທຳຮ້າຍຮ່າງກາຍແຮງງານຕ່າງປະເທດ, ເຊິ່ງມັນເປັນການລະເມີດຫຼັກມະນຸດສະທຳ ແລະ ກໍເປັນການລະເມີດກົດໝາຍລະຫວ່າງປະເທດຢ່າງຊັດເຈນ. ແຕ່ກຸ່ມຄົນໄທເຫຼົ່ານັ້ນກໍໄດ້ອອກມາແກ້ໜ້າວ່າເປັນການປົກປ້ອງແຮງງານພາຍໃນປະເທດຂອງຕົນເອງ, ເປັນການປົກປ້ອງອາຊີບໃຫ້ກັບຄົນໄທທີ່ສະຫງວນໄວ້ໃຫ້ຄົນໄທນັ້ນເອງ. ແຕ່ພວກເຂົາບໍ່ໄດ້ອອກມາອະທິບາຍວ່າ ການປົກປ້ອງດັ່ງກ່າວນັ້ນ ມັນເປັນການກະທຳເກີນເຫດຫຼືບໍ່ ແລະ ມັນເປັນການກະທຳທີ່ເຂົ້າຂ່າຍທຳຮ້າຍຮ່າງກາຍຂອງຄົນອື່ນຫຼືບໍ່ ແລະ ທີ່ສຳຄັນ ພວກເຂົາເຫຼົ່ານັ້ນກໍບໍ່ໄດ້ແຈ້ງເຈົ້າໜ້າທີ່ໃຫ້ມາປະຕິບັດ ຫຼືວ່າທຳການປາບປາມແຕ່ປະການໃດ. ພວກເຂົາເລືອກທີ່ຈະໃຊ້ສານເຕ້ຍ, ໃຊ້ການທຸບຕີ, ໃຊ້ການທຳຮ້າຍຮ່າງກາຍແຮງງານຂອງປະເທດເພື່ອນບ້ານຫຼາຍກວ່າ, ໂດຍສະເພາະກັບປະເທດກຳປູເຈຍ ແລະ ໃນໄລຍະຫຼັງໆມານີ້ ພວກເຮົາກໍຈະເຫັນພວກເຂົາເລີ່ມອອກມາຕໍ່ຕ້ານແຮງງານຈາກປະເທດລາວຫຼາຍຂຶ້ນ, ໂດຍສະເພາະໃນກໍລະນີບໍ່ວ່າຈະເປັນການກ່າວຫາໃຫ້ແຮງງານລາວວ່າເປັນການຍາດອາຊີບທີ່ສະຫງວນຂອງຄົນໄທ, ເປັນການກ່າວຫາວ່າເຂດນີ້ບໍ່ຂາຍສິນຄ້າໃຫ້ກັບຄົນລາວ ແລະ ບໍ່ຂາຍສິນຄ້າໃຫ້ກັບຄົນອີສານ. ແຕ່ຂ້າພະເຈົ້າເອງກໍບໍ່ແນ່ໃຈວ່າ ບໍ່ຮູ້ວ່າຄົນລາວ ຫຼື ຄົນອີສານນັ້ນ ມັນໄປເຮັດອີ່ຫຍັງໃຫ້ກັບຄົນໄທ ຫຼື ຄົນສະຫຍາມ ໜັກອົກໜັກໃຈ ຫຼືວ່າແທງອົກແທງໃຈຂອງຄົນສະຫຍາມ ຫຼືວ່າຄົນໄທກັນແທ້. ອັນນີ້ຂ້າພະເຈົ້າບໍ່ຮູ້ແທ້ໆ, ຖ້າພວກທ່ານຮູ້ ກໍກະລຸນາອະທິບາຍໃຫ້ຂ້າພະເຈົ້າຮູ້ແດ່, ເພາະຂ້າພະເຈົ້າເອງກໍຄາໃຈເໝືອນກັນວ່າເປັນຫຍັງພວກເຂົາເຫຼົ່ານີ້ຈຶ່ງພະຍາຍາມເຈາະຈົງກັບສະເພາະຄົນລາວ ແລະ ກໍຄົນອີສານ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຮູ້ແທ້ໆ. ແລະ ທີ່ສຳຄັນ ເປັນຫຍັງຄົນອີສານຈຶ່ງຖືກເລືອກປະຕິບັດ, ຖືກເອົາລັດເອົາປຽບ ຕ່າງຈາກຄົນພາກອື່ນຂອງປະເທດໄທ? ອັນນັ້ນຂ້າພະເຈົ້າກໍຢາກຮູ້ເຊັ່ນດຽວກັນ, ເພາະຂ້າພະເຈົ້າເອງກໍເຫັນຫຼາຍຄລິບ ຫຼາຍວິດີໂອວ່າຄົນລາວ ແລະ ກໍຄົນອີສານນີ້ຖືກເລືອກປະຕິບັດ, ຖືກເອົາລັດເອົາປຽບ ແຕກຕ່າງຈາກຄົນຊາດອື່ນ ແລະ ກໍແຕກຕ່າງຈາກຄົນພາກອື່ນອີ່ຫຼີ ທ່ານຜູ້ຊົມ. ຂ້າພະເຈົ້າເອງກໍບໍ່ຮູ້ວ່າມັນເປັນຫຍັງ ໃນກໍລະນີທີ່ຄົນລາວ ແລະ ກໍຄົນອີສານນີ້ເຂົ້າໄປເຮັດວຽກຢູ່ໃນ ກທມ ຫຼືວ່າຢູ່ໃນນະຄອນຫຼວງຂອງປະເທດໄທນັ້ນ ຈຶ່ງຖືກຄົນອື່ນດູຖູກຢຽບຫຍາມ ແລະ ຖືກເອົາລັດເອົາປຽບ. ອັນນີ້ຖ້າທ່ານໄດ້ຮູ້ກໍລອງອະທິບາຍໃຫ້ຂ້າພະເຈົ້າຮູ້ແດ່. ລະຫວ່າງຄົນລາວກັບຄົນອີສານນີ້ນະ ມັນໄປສ້າງຄວາມຫຍຸ້ງຍາກລຳບາກ ແລະ ກໍໄປສ້າງຄວາມໜັກອົກໜັກໃຈໃຫ້ຄົນໄທຢູ່ພາກກາງ ຫຼື ພາກອື່ນໆນີ້ຫຼາຍບໍ່? ອັນຂ້າພະເຈົ້າຢາກຮູ້ແທ້ໆ, ອະທິບາຍໃຫ້ຂ້າພະເຈົ້າຮູ້ແດ່. ທີ່ສຳຄັນ ການປະກາດໃຊ້ກົດໝາຍ ຫຼືວ່າການປະຕິບັດກົດໝາຍນັ້ນ ຕ້ອງມີຄວາມສະເໝີພາບ, ຕ້ອງມີຄວາມເທົ່າທຽມກັນ, ຕ້ອງບໍ່ສອງມາດຕະຖານ. ຖ້າວ່າປະກາດໃຊ້ກັບແຮງງານທີ່ມາຈາກປະເທດລາວ ກໍຕ້ອງປະກາດໃຊ້ກັບແຮງງານທີ່ມາຈາກປະເທດອື່ນນຳເຊັ່ນດຽວກັນ. ບໍ່ຄວນມີສອງມາດຕະຖານ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກຮຽກຮ້ອງ ແລະ ຂ້າພະເຈົ້າເຊື່ອແນ່ວ່າການລະເມີດກົດໝາຍ ຫຼືວ່າການກະທຳຜິດຕໍ່ກົດໝາຍນັ້ນ ມັນບໍ່ມີສະເພາະແຕ່ຢູ່ໃນປະເທດໄທເທົ່ານັ້ນ, ມັນມີເກືອບວ່າໃນທຸກໆປະເທດ, ບໍ່ວ່າຈະຢູ່ໃນປະເທດລາວ, ປະເທດພະມ້າ, ປະເທດກຳປູເຈຍ, ປະເທດໄທ, ປະເທດຫວຽດນາມ ຫຼື ປະເທດອື່ນໆ, ມັນກໍມີການລະເມີດກົດໝາຍ ແລະ ກໍຜິດກົດໝາຍທັງນັ້ນ. ບໍ່ວ່າຈະເປັນແຮງງານທີ່ມາຈາກປະເທດລາວ ແລະ ກໍບໍ່ວ່າຈະເປັນແຮງງານໄທທີ່ໄປເຮັດວຽກຢູ່ປະເທດລາວ ແລະ ປະກອບອາຊີບຢູ່ໃນປະເທດລາວນັ້ນ, ມັນກໍມີການລະເມີດກົດໝາຍ ຫຼືວ່າເຮັດຜິດກົດໝາຍເຊັ່ນດຽວກັນ, ດັ່ງທີ່ພວກເຮົາປາກົດເຫັນໃນໂລກໂຊຊຽວມີເດຍ ຫຼືວ່າດັ່ງທີ່ມັນປາກົດອອກມາໃນໂລກໂຊຊຽວມີເດຍ ຜ່ານສື່ອອນລາຍຕ່າງໆນັ້ນແຫຼະ ທ່ານຜູ້ຊົມ. ມີແຮງງານໄທຈຳນວນບໍ່ໜ້ອຍທີ່ເຂົ້າໄປເຮັດວຽກຢູ່ໃນປະເທດລາວ ແລະ ກໍລະເມີດກົດໝາຍຂອງປະເທດລາວ ແລະ ທີ່ສຳຄັນ ການລະເມີດກົດໝາຍຂອງແຮງງານໄທຢູ່ໃນປະເທດລາວນັ້ນ ມັນກໍເປັນການລະເມີດທີ່ຮ້າຍແຮງ, ໂດຍສະເພາະແມ່ນພວກກຸ່ມແກັງສະແກມເມີນັ້ນ. ປັດຈຸບັນນີ້ມີແຮງງານໄທ ຫຼືວ່າມີຄົນໄທຈຳນວນບໍ່ໜ້ອຍນັ້ນ ກໍໄດ້ທະລັກເຂົ້າໄປໃນປະເທດລາວ ກາຍເປັນກຸ່ມແກັງສະແກມເມີ ຫຼືວ່າໄປປະກອບອາຊີບເປັນແກັງສະແກມເມີ. ນອກຈາກນັ້ນກໍຍັງມີການຄ້າຂາຍ, ຍັງມີການເຂົ້າໄປເຮັດວຽກຢູ່ໃນໂຮງງານ ເຊິ່ງເປັນຕຳແໜ່ງທີ່ສະຫງວນໄວ້ໃຫ້ຄົນລາວ, ອັນນີ້ມັນກໍມີຫຼາຍເຊັ່ນດຽວກັນ. ແຕ່ອາຊີບບາງອາຊີບທີ່ທາງການລາວໄດ້ສະຫງວນໃຫ້ກັບຄົນລາວ, ແຕ່ມີຄົນໄທມາປະກອບອາຊີບນັ້ນ, ທາງຝັ່ງຂອງລາວເອງເລືອກທີ່ຈະປະນີປະນອມ, ເລືອກທີ່ຈະມີການຜ່ອນຜັນ, ບໍ່ປະກາດໃຊ້ກົດໝາຍຢ່າງເຂັ້ມງວດ. ທັງນີ້ກໍດ້ວຍເຫດຜົນທີ່ວ່າປະເທດລາວກັບປະເທດໄທນັ້ນເປັນປະເທດເພື່ອນບ້ານທີ່ໃກ້ຊິດກັນ ແລະ ມີຫຼາຍໆຄົນກໍບອກວ່າປະເທດລາວກັບປະເທດໄທນັ້ນເປັນບ້ານພີ່ເມືອງນ້ອງ. ເພາະສະນັ້ນ ສອງຄຳນີ້ຈຶ່ງເຮັດໃຫ້ທາງຝັ່ງຂອງລາວນີ້ ໂດຍສະເພາະແມ່ນເຈົ້າໜ້າທີ່ຂອງລາວນີ້ ເລືອກທີ່ຈະເອົາຫູໄປນາ ເອົາຕາໄປໄຮ່, ເລືອກທີ່ຈະບໍ່ຮູ້ບໍ່ເຫັນໃນບາງກໍລະນີ. ອັນນັ້ນຄືຄວາມເປັນຈິງທີ່ມັນເກີດຂຶ້ນ. ຖ້າຫາກວ່າລາວປະກາດໃຊ້ກົດໝາຍຢ່າງເຂັ້ມງວດ, ຂ້າພະເຈົ້າກໍເຊື່ອແນ່ວ່າ ມີຄົນໄທຈຳນວນບໍ່ໜ້ອຍທີ່ມາປະກອບອາຊີບຢູ່ໃນປະເທດໄທນີ້ ກໍຈະຕ້ອງຖືກປະຕິບັດຕາມກົດໝາຍ ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າກຸ່ມຄົນເຫຼົ່ານັ້ນກໍຈະໄດ້ຮັບຜົນກະທົບໃນການປະກອບອາຊີບຢ່າງແນ່ນອນ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນອາດຈະເກີດຂຶ້ນຕໍ່ກຸ່ມຄົນເຫຼົ່ານັ້ນ. ເພາະສະນັ້ນ ມີບາງກໍລະນີ ບາງເຄສ ພວກເຮົາກໍບໍ່ສາມາດທີ່ຈະບັງຄັບໃຊ້ກົດໝາຍຢ່າງເຂັ້ມງວດໄດ້. ແນ່ນອນແຫຼະ ກົດໝາຍມັນກໍຄືກົດໝາຍ, ແຕ່ວ່າພວກເຮົາສາມາດປະນີປະນອມກັນໄດ້. ຂ້າພະເຈົ້າເຊື່ອແນ່ວ່າມັນຍັງມີທາງອອກ, ມັນຍັງສາມາດແນະນຳເຂົາເຈົ້າໃຫ້ເຮັດຖືກຕ້ອງຕາມລະບຽບກົດໝາຍໄດ້. ບໍ່ຈຳເປັນຕ້ອງມາໃຊ້ມາດຕະການໃນລັກສະນະແບບນີ້ ຫຼືວ່າມາດຕະການຂົ່ມຂູ່, ມາດຕະການກົດດັນ ເພື່ອເອົາຊະນະ ຫຼືວ່າເອົາປຽບອີກຝ່າຍໜຶ່ງ. ອັນນັ້ນຄືສິ່ງທີ່ຂ້າພະເຈົ້າຄິດວ່າພວກເຮົາຄວນຊອກຫາທາງປະນີປະນອມ ແລະ ຊອກຫາທາງອອກຮ່ວມກັນ. ຈັ່ງໃດກໍຢ່າ, ພວກເຮົາບໍ່ສາມາດທີ່ຈະຍົກແຜ່ນດິນນີ້ອອກຈາກກັນໄດ້. ລະຫວ່າງລາວກັບໄທນີ້ ພວກເຮົາກໍຍັງມີການເພິ່ງພາອາໄສລະຫວ່າງກັນຢູ່. ໄທກໍເພິ່ງພາອາໄສນຳເຂົ້າພະລັງງານຈາກປະເທດລາວ. ໄທກໍຍັງເພິ່ງພາອາໄສປະເທດລາວນີ້ເປັນທາງຜ່ານຂົນສົ່ງສິນຄ້າໄປຍັງປະເທດຈີນຢູ່ ແລະ ກໍຍັງອາໄສການນຳເຂົ້າວັດຖຸດິບຈາກປະເທດລາວເພື່ອໄປປ້ອນໂຮງງານຢູ່ປະເທດໄທຢູ່. ແຮງງານລາວຈຳນວນບໍ່ນ້ອຍກໍໄດ້ພາກັນໄປອອກແຮງງານຢູ່ປະເທດໄທ, ຊ່ວຍເຕີມເຕັມຊ່ອງວ່າງທີ່ປະເທດໄທຂາດຫາຍໄປ, ເຮັດໃຫ້ລະບົບເສດຖະກິດຂອງໄທນັ້ນສາມາດເດີນແມ່ນແລ່ນສະດວກໄປໄດ້ໂດຍດີ. ອັນນັ້ນຄືສິ່ງທີ່ແຮງງານລາວໄດ້ປະກອບສ່ວນ ແລະ ໄດ້ຊ່ວຍສ້າງສາພັດທະນາປະເທດໄທ. ສິ່ງນີ້ ລັດຖະບານໄທ ແລະ ກໍຄົນໄທຄວນຫຼິງເຫັນ, ບໍ່ຄວນເບິ່ງດ້ານລົບສະເພາະດ້ານດຽວ, ເພາະມັນຍັງມີດ້ານດີອີກຫຼາຍໆດ້ານທີ່ພວກເຮົາຈະຢູ່ຮ່ວມກັນໄດ້ນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກເວົ້າ, ຢາກແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານໃນວິດີໂອນີ້ ແລະ ຂ້າພະເຈົ້າເອງກໍຂໍແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານໃນກໍລະນີດັ່ງກ່າວນີ້. ພ້ອມກັນນັ້ນ, ພວກເຮົາຈະມີວິທີອອກ ຫຼືວ່າທາງອອກແນວໃດໃນກໍລະນີດັ່ງກ່າວນີ້? ພວກເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນໃນກໍລະນີດັ່ງກ່າວນີ້ ທ່ານຜູ້ຊົມ. ສະບາຍດີ.